ເປັນສອງຮູບໄປໃຫ້ເຂົາອອກນະ. ບາ ອີຫຍັງນະ? ຂີ້ເຂັບບໍ? ບໍ່ມີ. ອີ່ຫຼີໃດ໋ ມາເບິ່ງ ຂີ້ເຂັບບໍ? ປາ ອັນນີ້ແຫຼະ ເຮົາບໍ່ຢາກຂຸດນະພີ່ນ້ອງ ແຕ່ເຮົາບໍ່ເຮັດຫຍັງດອກ. ເຫັນບໍ່? ຊິໃຫ້ເບິ່ງເດີ ໂຕໃຫຍ່ ມັນບໍ່ດີດໃສ່ເຮົາບໍ? ບໍ່ ໂຕບັກໃຫຍ່. ປາດ ໂຕບັກໃຫຍ່. ຕົວອະໄລເນຍ? ປາ ຫຍັບອອກມາ. ເລິກຫຼືບໍ່ເລິກ ທາຍກັນ. ເພາະວ່າບໍ່ເລິກດອກ ເພາະວ່າບໍ່ເລິກດອກເພິ່ນ ບໍ່ລິບຮອດຊິ ບໍ່ລິບຮອດໝາກສຽມຊ້ຳ. ນີ້ໂຕຜູ້ເນາະ ໂຕໃຫຍ່ອີ່ຫຼີເນາະ. ແມ່ນ ເປັນປີກແລ້ວ 40 ແລ້ວນີ້ 40 ໂຕ. ປາດ 40 ໂຕແລ້ວ ມີໂຕໃຫຍ່ ໆ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ຢູ່ປ່າເນາະມື້ນີ້ເນາະ. ມາຫາຂຸດຈິລໍພີ່ນ້ອງ ຫຼັງຈາກທີ່ວ່າບໍ່ໄດ້ມາຫຼາຍມື້ເນາະ ມາແບບວ່າເຈີຄົນຂຸດແດ່ລະພີ່ນ້ອງ ແຖວທາງກະ ແຕ່ວ່າທາງໃນນີ້ກະພໍໄດ້ຂຸດຢູ່. ອັນນີ້ເຮົາກະເຫັນຂວາຍແຫຼະ ຝົນຫາກະເຊົາຕົກນີ້ແຫຼະພີ່ນ້ອງ ມັນກະເລີຍບໍ່ຫຼາຍປານໃດເນາະ. ລອງຂຸດເບິ່ງກ່ອນ. ມືໂພງ ກະເລີຍໄດ້ໃສ່ສົບມືມາຂຸດມື້ນີ້. ມາຈັບສຽມ ປາດ ເຖິງໄວ້ແຮງ ເປັນປີກເລີຍເນາະ. ໂອ້ ພີ່ນ້ອງ ໃຫຍ່ເຕີບ. ໂອ້ ພໍໄດ້ຂົ້ວຢູ່ບໍ່ມື້ນີ້? ມັນຍັງບໍ່ຊ້ອນ. ປາດ ມັນແມ່ນຢູ່ບໍ່ ຂວາຍຈິລໍນີ້ພີ່ນ້ອງ? ເອີ ບັກໃຫຍ່ເນາະ ຄືມັນໃຫຍ່ກະດໍແທ້ ເກີດໃນກໍບຸກນ້ອຍ. ມາຂຸດກັນເດີ. ຈິລໍໃຫຍ່ ຫັກຂາມເນາະ ເສັ້ນຫູເສຍຍ້ອນຫັກຂາມນີ້ແຫຼະ. ມີສອງຮູບໍ່? ມັນຫູໃຫຍ່ເນາະ ໄປຫຼາຍທາງ ຈັກວ່າຫຼາຍໂຕນຳກັນບໍ່ຈັກ. ໂຕດຽວ ບໍ່ເຫັນຊ້ຳເລີຍ ຢູ່ທາງໃດ? ມັນດິນອ່ອນ ຂຸດໄປແລ້ວມັນລົ້ມໄປນຳ ຫູມັນກະເສຍ. ໄດ້ລະ ບັກເລິກໆໜຶ່ງ. ຂຸດຕັ້ງດົນເລີຍໂຕໜຶ່ງ. ກະເຫັນໄປທາງໜ້າກະມີຫູ ມັນເລິກພຸ້ນເນາະ ຫຼາຍຫູພຸ້ນ. ບໍ່ມີ ຫຼືວ່າຫູດຽວກັນ? ອັນນີ້ມັນອອກແລ້ວ. ເອີ ຫູມັນຂຶ້ນ ຫູປູອອກ. ໄດ້ລົງໄປໃນຫັ້ນລະ ກະເຫັນຂວາຍໜຶ່ງ ເລາະເບິ່ງດູ ກະເຫັນໃນຫັ້ນລະ ເຫັນບໍ່? ອອກແລ້ວ ຍັງເປັນຂວາຍ. ມາເບິ່ງທາງໆ ເນາະ. ໂຕນີ້ກະອອກແລ້ວບັດນີ້ ເປັນຫູ ມັນເປັນຫູວ່າງນະ ຫູໃຫຍ່. ຍັງໆ ຫາກະເຂົ້າ. ເພິ່ນບໍ່ເຄີຍຂຸດຈິລໍ ບໍ່ຮູ້ ບໍ່ຮູ້ຂຸດຈິລໍ. ເຮົາບໍ່ເຄີຍຂຸດບໍ່? ເຄີຍ ແຕ່ວ່າບໍ່ແມ່ນຊິຂຸດດຸຂຸດຫຼາຍຫັ້ນນະ. ຮາກໄມ້ຫຼາຍແທ້. ຮາກຂາມ ຕົ້ນຂາມ. ບໍ່ເຫັນຂຸດລົງມາກະ ຮາກໄມ້ຫຼາຍໂພດ. ໂອ້ ຍາວໄປພຸ້ນ. ໂອ້ ມີທາງນີ້ບໍ່ເນາະ? ແມ່ນ ທາງນັ້ນແຫຼະ. ເອີ ເຖິງແລ້ວ ເຖິງແລ້ວ. ແທ້ໆ ຕື້ນໆ ຕື້ນເນາະ ແຕ່ເຮົາບໍ່ເຫັນ. ນີ້ ໂຕບໍ່ໃຫຍ່ທາງນີ້ນະ ມີແຕ່ໂຕນ້ອຍໆ. ມັນຢູ່ໃນປ່າພີ່ນ້ອງ ເຮົາເລີຍບໍ່ໄດ້ຖົມເນາະ ເພາະວ່າໃຜກໍມາຫາຂຸດຫັ້ນນະ. ເພິ່ນຂຸດແຮງຫຼາຍກວ່າເຮົາ. ຂວາຍເກົ່າບໍ່ໂຕນີ້ນັ້ນ? ຢູ່ແຄມທາງນະຂຸດ. ຂວາຍເກົ່າບໍ່? ເອີ ອອກແລ້ວເປັນຮູ ຫາທາງຫົນທາງເລີຍ ເຮົາຖົມຢ້ານເພິ່ນລົ້ມ. ໂຕນີ້ກະ ຂວາຍໃຫຍ່ບໍ່? ກຳລັງອ່ອນເລີຍກະ. ເອີ ເດ້ ຫາກະຂວັດເນາະ ມັນຊິໄດ້ເບິ່ງດູຫາ ເບິ່ງຂວາມັນ ຢູ່ບໍ່ແນວນີ້? ເອີ ອັດຢູ່ເນາະ. ຖ້າມັນຊິອ່ອນໆແບບນີ້ແຫຼະ ແປວ່າຍັງ ອັດຂີ້ຂວາຍຕັນໄວ້. ແມ່ນ ເພາະວ່າມັນຢ້ານສັດຕູເຂົ້າ. ແມ່ນແລ້ວ. ເອີ ຫັ້ນເດ້ ຂວາຍນະ ກະບັກໃຫຍ່ນີ້. ເອີ ອຸ້ຍ ເຖິງ ປາດ ເຖິງແຫຼະ ເຂີ່ຍເອົາ ຢູ່ໃນປາກຂວາຍເລີຍ. ເພາະວ່າມັນຫາກະຂຸດ ບໍ່ຈັກ. ທາງນີ້ກໍອັດຢູ່ເດ້ນີ້. ທາງໃດ? ນີ້ທາງຫຼັງເຈົ້ານີ້ ອັດຂີ້ຄວາຍຢູ່ນີ້. ມາພີ້ ມາເບິ່ງໃກ້ໆ ມາ. ອັດຢູ່ຄືເກົ່າບໍ່? ຕື່ນເນາະພີ່ນ້ອງ. ນີ້ ຍັງອັດຢູ່ຄືເກົ່າເດ້ ຄວາຍມັນນີ້. ເລິກຫຼືບໍ່ເລິກ ທາຍກັນ. ເພາະວ່າບໍ່ເລິກດອກ ເພາະວ່າບໍ່ເລິກດອກເພິ່ນ. ບໍ່ເຫັນ. ເລິກຊ້ຳເນາະ ທອຍວ່າຕື່ນເພິ່ນເປັນເລິກ. ເອີ ເຫັນແລ້ວ. ບໍ່ເລິກ ບໍ່ລິບຮອດຊິ ບໍ່ລິບຮອດໝາກສຽມຊ້ຳ. ນີ້ໂຕຜູ້ເນາະ. ໂຕໃຫຍ່ອີ່ຫຼີເນາະ. ແມ່ນ ເປັນປີກແຫຼະ. ດຽວນີ້ກໍເປັນເດືອນ 11 ແລ້ວບໍ? ເດືອນ 11 ເນາະ. ປາດ ເມື່ອກີ້ນີ້ຍ່າງໄປຂຸດທາງຕົ້ນບົກໃຫຍ່ພຸ້ນລະພີ່ນ້ອງ. ເພິ່ນຂຸດເບິດແຫຼະ ບໍ່ມີຮອດບ່ອນວ່າງ. ມີແຕ່ບ່ອນເພິ່ນຫາແຫຼະເນາະ. ແມ່ນ. ທາງນີ້ບໍ? ທາງນີ້ແຫຼະ. ໂອ້ຍ ຄວາຍໃຫຍ່. ຄວາຍໃຫຍ່ກໍຕ້ອງໂຕໃຫຍ່. ຄວາຍໃຫຍ່ຄັນໂຕນ້ອຍເພິ່ນວ່າ. ວ່າມີສອງບ່ອນ ຫຼືອັນໜຶ່ງ. ແຕ່ວ່າຢູ່ນຳໃກ້ກັນກໍບໍ່ຈັກ ຢູ່ນຳກັນ. ມັນເປັນອັນດຽວກັນບໍ່ຈັກເນາະ. ຖ້າດິນອ່ອນແລ້ວຂຸດໄວ ດິນແຂງແຫຼະເມື່ອຍ. ຄືຊິແມ່ນ ໃກ້ກັນກັບຄວາຍປວກເລີຍ ແຕ່ວ່າຕື່ນໄດ້ເຖິງແຫຼະ. ເຖິງແຫຼະ. ແມ່ນ. ເອີ ຫາຂວາດຄວາຍ. ຄັກ ໆ ບໍ່ແມ່ນຄົນລະຄວາຍບໍ່ກັບຄວາຍນະ? ລອງເບິ່ງກ່ອນເນາະ. ໂຕໃຫຍ່ອີ່ຫຼີ ປ້າ ສັບກົ້ນ. ເຮົາໃສ່ຂອງມາມື້ນີ້ ບໍ່ອອກບໍ່? ແມ່ນ. ບໍ່ອອກດອກເນາະ. ບໍ່ອອກ ບໍ່ອອກ. ມັນເປັນຄົນລະຄວາຍບໍ່ຈັກ. ຄົນລະຄວາຍ ຄົນລະຄວາຍ ແຕ່ຄົນລະທາງ. ຄືເຫັນກີ້ນີ້ໄປໃສວະ? ເອີ ສັບ. ສັບກົ້ນອີກແລ້ວ. ແມ່ໄຂ່ຊ້ຳ. ເສຍຂີ້ອີກແລ້ວ. ມັນຕື່ນໂພດ ເຮົາຂຸດໄວ. ສອງຄວາຍເດີ ກຸ້ມແລ້ວຍ່າງລົງໄປ. ທາງໃດອີກບັດນີ້? ຍ່າງໄປເບິ່ງ ຫາເລາະເບິ່ງແຖວນີ້ລະ. ໄປເບິ່ງທາງພຸ້ນກ່ອນເນາະ. ໄດ້ເບິ່ງຕົວນີ້ຄືວ່າມີຢູ່ເດ້. ໃສ? ເອີ ມີຢູ່ຕິນັ້ນ. ມັນອອກແລ້ວ. ຂຸດລອງເບິ່ງດູຫາ. ໄດ້ ເປັນຮູຕົວຟອງ. ລອງເບິ່ງດູ ຄະລາ ມັນທັນນີ້ອັນນັ້ນ ທັນໄດ້ອັດຂີ້ຄວາຍນະ. ຢ້ານມັນເຂົ້າແລ້ວມັນບໍ່ອັດ ລອງເບິ່ງ. ຫຶ? ມີເກັດບໍ່? ມີເກັດໃຫຍ່ນະ. ບໍ່ຢາກອັນນີ້ນະ. ໂຕໃດບໍ່ອັນຂີ້ຄວາຍແລ້ວບໍ່ເອົາ. ບໍ່ຢາກຕີຂີ້ເກັດ. ມັນກໍເຫັນອັນນີ້ແຫຼະ ໂຕໃຫຍ່ໆ ໃຊ່ໄດ໋. ນີ້ ມາຂຸດໂຕນີ້. ເອົ້າ ເຖິງແລ້ວ. ອະໄລ ປານເຂຍເອົາເນາະພີ່ນ້ອງ. ປາດ ຈິຫຼໍຍາມນີ້ເນາະ. ໄປຂຸດມາ ແມ່ນ. ສັບລົງບາດດຽວ ຈິຫຼໍຍາມນີ້. ແຕ່ວ່າມັນຍັງບໍ່ທັນເຖິງເວລາອັນນັ້ນໃດ ເພິ່ນຊິວ່າມັນອອກຕາຍເນາະ ບໍ່ແມ່ນ. ຊ່ວງນີ້ຍັງ ກ່ຽວເຂົ້າຈຳສິນແລ້ວພຸ້ນເນາະ. ເອີ ມັນຫາກະຂວາດຄວາຍອັນນີ້ຫະ. ແບບມັນໄຂ່ປະໄວ້ແລ້ວມັນກໍອອກ. ແມ່ນ ມາເລາະຂຸດ ຕົວນີ້ກໍແມ່ນເນາະ. ແມ່ນໆໆໆ. ຮູມັນເສຍບໍ່? ຄວາຍຫາຍບໍ່? ຂຸດກວ້າງໆ ລອງເບິ່ງ. ບໍ່ແມ່ນ ຄວາຍປວກເດ້. ຄືວ່າຄືຄວາຍຈິຫຼໍນີ້ແຫຼະ. ມັນເປັນຄວາຍປວກ. ແຖວນີ້ກໍມີໃນແຕ່ເກົ່າເນາະ ແຕ່ວ່າມັນບໍ່ມີເລີຍ. ອໍ ຕົວນີ້ຄວາຍໃຫຍ່ເລີຍ. ຮາ ໂຕ ສຳມາຄວາຍໃຫຍ່ແທ້ອັນນີ້ນະ. ນີ້ພີ່ນ້ອງນະ ພຸ້ນຄວາຍນັ້ນ ປາດໂຕ. ເນາະ ມາລອງເບິ່ງກ່ອນ. ຂຸດເບິ່ງດູ. ເລ່ນ ບໍ່ແມ່ນສວາດລົງໄປໃນເຖິງແລ້ວບໍ່? ແມ່ນ ເຮົາເຫັນເລີຍ. ເບິ່ງເນາະວ່າຊິໂຕໃຫຍ່ໂຕນ້ອຍ. ບໍ່ເລິກເນາະ ເບິ່ງດິນອ່ອນໆ ແມ່ນ ຂຸດກໍງ່າຍສະບາຍ. ເດ້ນີ້ ເຖິງແລ້ວ ເຖິງແລ້ວເດ້. ປາດ ໂຕຄວາຍບັກໃຫຍ່ ຄວາຍບັກໃຫຍ່ ຕື່ນໆ ເນາະ ໂຕນ້ອຍໆ. ລໍປາ ຂໍຈົກອີກກ່ອນບາດໜຶ່ງ. ມາພີ້ເດີ ຂ້ອຍລອດມາເດີ. ເອົາໄປທາງພີ້ ບໍ່ລອດດອກ. ບໍ່ລອດບໍ່? ຕົ້ນອີກະພຸກນີ້ກໍຫຼາຍຂະໜາດ. ເອີ ແຖວນີ້ມັນອອກເບິດແລ້ວ. ມັນອອກ. ແມ່ນ ເບິ່ງພີ້ແປັບໜຶ່ງ. ຈັກວ່ານ້ຳຖ້ວມມາແລ້ວມັນຂຶ້ນເທິງບໍ່ຈັກ. ພີ່ນ້ອງ ຄວາຍນີ້ກໍອຸ່ນໆ ເລີຍເນາະ. ເບິ່ງ ລອງ ດິນຊາຍເນາະ ເລິກໆ. ໃສ ສເນາະບາດນີ້. ໂຕໃຫຍ່ເຕີບ. ພີ່ນ້ອງ ບາດນີ້ເນາະ ເຮົາກໍອອກມາແຕ່ປ່າແລ້ວ ກໍຊິມາຕໍ່ຄລິບອີກພີ່ນ້ອງເນາະ ຊິມານັບເບິ່ງວ່າຊິໄດ້ຈັກໂຕຈິຫຼໍ່ຫັ້ນນະ ເພາະວ່າຂຸດບ່ອນໜຶ່ງນະ ບໍ່ຢາກໄດ້ປານໃດເນາະພີ່ນ້ອງ ເຮົາກໍມາຂຸດບ່ອນໃໝ່ ແຕ່ວ່າໄດ້ຫຼາຍຢູ່ດອກ ເບິ່ງໃຫ້ເພິ່ນເບິ່ງອີກກ່ອນເນາະ. ເດ້ ທາງໃນເຫັນບໍ່? ເຫັນ ເຫັນ ເຫັນ. ຢາກມືດເນາະ ຊິມານັບເບິ່ງ. ໂອ້ ຊິອອກບໍ່ເລີຍ ໃສ່ນີ້ບໍ່ອອກບໍ່? ບໍ່ອອກດອກ. ນັບເທື່ອລະສອງເນາະ ສອງ ສີ່ ຫົກ ແປດ 10 12 14 16 18 20 22 24. ຍາມຈິຫຼໍ່ຄົບເອື້ອຍ. 26 28 30 ແມ່ນ. ໂອ້ 40 ແລ້ວນີ້. 40 ໂຕ. ປ້າ 40 ໂຕແລ້ວ ມີໂຕໃຫຍ່ໆ. ແມ່ນ ແມ່ໄຂ່ໄດ໋ພີ່ນ້ອງເອີຍ. 42. ແຊບນະ ຍາມນີ້ແມ່ໄຂ່. ຢູ່ລຸ່ມເນາະ 44 46 48. ນະ 50 ນີ້ກໍພໍແລ້ວ ຂຸດຄາວດຽວ. ແມ່ນ 52 54 56 58 60 ໂຕແລ້ວ. 60 ແລ້ວ. ຍັງບໍ່ຫຼາຍ ເພາະວ່າມັນໂຕໃຫຍ່ ມັນເລີຍຄືຫຼາຍເນາະ. ອໍ ໃຫຍ່ເນາະ ເພາະວ່າ ເຮົາຂຸດບໍ່ໄດ້ດົນນະພີ່ນ້ອງ. ແມ່ນ ປາດຫຼາຍໄດ໋ ອັນນີ້ກໍໄດ້. 60 ບໍ່? 60 ໂຕແລ້ວ. ແມ່ນ ຍັງບໍ່ຫຼາຍປານໃດ ຢາກໄປຫາຂຸດອີກເດ້ເນາະ. ຄື ແມ່ນ ໄປບໍ່? ລອງເບິ່ງເນາະ ແຕ່ວ່າເຮົາຕ້ອງຄິດກ່ອນວ່າຢູ່ທາງໃດຊິມີຫັ້ນນະພີ່ນ້ອງ ເພາະວ່າສ່ວນຫຼາຍກໍເພິ່ນຊິຂຸດແລ້ວເນາະ. ແມ່ນ ເຮົາຕ້ອງໄປຫາບ່ອນເພິ່ນບໍ່ຂຸດຫັ້ນນະ ກັບວ່າບ່ອນເພິ່ນບໍ່ຄ່ອຍໄດ້ໄປ. 62 64 ໂອ້ 60 ເທົ່າໃດ? 64 ບໍ່? ແມ່ນ. 66 ເນາະ. ແມ່ນ. 70 ແລ້ວ. 72 73 ເບິດແລ້ວບໍ່? ຂ້າງຂອງກໍເຫັນຢູ່. 73 ໂຕແຫຼະ. ແມ່ນບໍ່? ບໍ່ຮອດ 100 ຊ້ຳ. ອໍ 73 ນີ້ກໍປານໃດແລ້ວ. ແມ່ນ ແຕ່ວ່າໂຕນີ້ມັນອັນນັ້ນແລ້ວ. ນີ້ໄດ໋. ໂອ້ຍ ນີ້ມັນອັນນັ້ນ ຫຼຸດແລ້ວ. ໝົດລະ ມີແຕ່ຕີນມັນຫັ້ນແຫຼະໂຕນີ້. 73 ໂຕເນາະ. ໄປຄາວດຽວນະພຸ້ນ. ພີ່ນ້ອງ ເພາະວ່າມັນຊິອັນມີແຕ່ອັນຮູຊ້ອນໆກັນຫັ້ນນະ. ຊ້ອນສອງ ຊ້ອນສາມ ໂຕໃຫຍ່ ໂຕໃຫຍ່ແນ່ ມັນເລີຍຄືໄດ້ຫຼາຍພີ່ນ້ອງ. ປາດ ຖ້າເພິ່ນຂາຍຢູ່ຕະຫຼາດຊ່ຳນີ້ນະ ປະມານ 60 ພັນພຸ້ນໃດ໋ 60 70. ປາດ ໄປຫາຄາວດຽວເນາະ. ເພາະວ່າຈິຫຼໍ່ນີ້ມັນກໍເພື່ອຊິໄດ້ເນາະ ຂຸດເມື່ອຍຫັ້ນນະເພິ່ນ. ອັນນີ້ຍັງວ່າເຮົາໂຊກດີ ເຂົ້າໄປຖືກຮູລະສອງລະສາມເນາະ. ແລ້ວກໍມານັ່ງຫຼິ້ນນຳ ມານັບເບິ່ງຈິຫຼໍ່ພີ່ນ້ອງ ເພາະວ່າຕັ້ງແຕ່ຂຸດບໍ່ເຄີຍນັບໃຫ້ເພິ່ນເບິ່ງຈັກເທື່ອຫັ້ນນະ. ແຕ່ກໍໄດ້ບໍ່ຫຼາຍເດ້ ແຕ່ລະເທື່ອກໍແບບນີ້ແຫຼະ ເພາະວ່າຖ້າຫຼາຍທີ່ສຸດກໍຄື 100 200 ພຸ້ນໃດ໋ ຜູ້ເພິ່ນຂຸດເກັ່ງ. ແມ່ນ. ກັບວ່າມັນບໍ່ມີຄວາຍຫຼາຍແນ່. ເພິ່ນກໍໄປດົນນີ້ ເພິ່ນໄປເປັນຄາບ ເຮົາໄປພັດ ເຮົາບໍ່ໄດ້ກິນເຂົ້າ ນັບຊົ່ວໂມງ. ບໍ່ໄດ້ກິນເຂົ້າເຊົ້າ ແລ້ວກໍພໍດີເຂົ້າໄປຂຸດ ກໍເລີຍ ເຜື່ອໄປຮອດເຜື່ອມາ ນັບຊົ່ວໂມງໜຶ່ງກໍໄດ້ຫຼາຍແລ້ວຊ່ຳນີ້. ໂອ້ ອັນນ້ອຍມາຈາກໃສ? ເພິ່ນຖາມໝູ່. ອັນນ້ອຍມາຈາກໃສນີ້? ໝູ່ ຮ້ອງຖາມໝູ່ໄດ້ຫັ້ນເນາະ. ເອົາໃສ່ຄືນກ່ອນເດີ. ໃສ່ໂລດ ມັນຊິໄປ. ບໍ່ໄດ້ເຫຍບໍ່ນີ້? ບໍ່ອອກດອກ ຂອງກໍຄັກແທ້ໆ ຂອງກໍໄດ້. ເດີ ຢ່າມັນລອຍອອກ. ແລ້ວແລງໄດ້ຂົວນີ້. ແມ່ນ ຂົວ ແລ້ວເບິດເຮືອນໄດ້ຫຼາຍເຕີບເລີຍ. ທາງອ້າຍເພິ່ນວ່າຢາກປົ່ນເດ້. ປົ່ນກໍໄດ້ຫຼາຍ. ທັງປົ່ນທັງແຈ່ວກໍໄດ້ເນາະ. ເອົາໄມ້ເຮົາໄປໃສ? ໄມ້ຂັດບໍ່? ແມ່ນ ເຮັດເຫຍບໍ່? ຖິ້ມແລ້ວ ເອົາໃໝ່ກໍໄດ້. ເອົາໃໝ່ ອັນໃໝ່ເລີຍ. ດຽວຊິເອົາໃບອັນນີ້ອັດໄວ້ກ່ອນເນາະ ເພາະວ່າເຮົາອັນຮູມັນອັນນີ້ມັນກວ້າງໂພດ. ໄດ້ 73 ໂຕເນາະ ຈື່ຊ່ອຍກັນ. 70 ປາຍ. 70 ປາຍໂຕ. ມາຢູ່ຮົ່ມເຟືອງຫຼັງບ້ານ ປ້າເພິ່ນ. ປ້າແຫຼມເພິ່ນ. ໝາກເຟືອງກໍເປັນຕະຫຼອດເລີຍນີ້. ເປັນຕະຫຼອດເນາະ. ອອກມາ ອອກມາໃໝ່ເລື້ອຍໆ ເປັນເບິດປີ. ແມ່ນ ເທວເຄີຍກິນບໍ່? ຢາກບໍ່? ເຄີຍກິນ. ມື້ນະຂຸດມາໃຫ້ເພິ່ນເດ້ ສີ່ຫ້າໂຕມື້ນັ້ນນະ. ຂຸດຢູ່ເຮືອນແມ່ເຖົ້າຄຳ. ໃສ່ຂອງມາມື້ນີ້ຫຼາຍໆເຕີບເນາະ. ມີແຕ່ຟັງເບິ່ງ ຖ້າວ່າມັນມີບ່ອນຂຸດກະຊິໄປຫາຂຸດຕື່ມ. ຖືວ່າຊິຈົບຄລິບກ່ອນພີ່ນ້ອງ ມື້ນີ້ມານັບເບິ່ງຈິລໍເນາະ ໄດ້ພໍກິນແລງແລ້ວເນາະ. ເພາະວ່າແຕ່ເກົ່າເຫັນເພິ່ນຂາຍ ເຮົາກໍບໍ່ໄດ້ເຄີຍຊື້ເດ້ ມັນໄດ້ໜ້ອຍຫັ້ນນະ ມັນຕ້ອງຊື້ເປັນແສນພຸ້ນແຫຼະ ມັນຈັ່ງໄດ້ຫຼາຍ. ໄກ່ຕົ້ມເອົາແມ ຕົ້ມ ຕົ້ມຫຍັງ? ໄກ່ຕົ້ມນະແມ່. ຕົ້ມຫຍັງ? ຕົ້ມຈິລໍ. ໂອ້ຍ ຕົ້ມຈິລໍແຈ່ວ ສວດແຈ່ວເລີຍໄດ໋ທາງນີ້ໄດ໋. ເອົາ ພີ່ນ້ອງ ມີແຕ່ວ່າຊິຂໍຈົບຄລິບກ່ອນເນາະ ຖ້າພົບພໍ້ຄລິບໜ້າເດີເນາະ. ໂດຍຄລິບນີ້ລາໄປກ່ອນ ຂໍກ່າວຄຳວ່າສະບາຍດີ. ສະບາຍດີເດີ.